ຫຼັງຈາກເລີກວຽກເລີກງານມາແລ້ວກໍແບບນີ້ແຫຼະທຸກຄົນເອີຍ ກະລູກພີ່ກໍຊິຈອດລົດໄວ້ໜ້າປາກຊອຍເນາະ ສ່ວນວ່າທີມງານເຮົາກໍຊິພາກັນຍ່າງເຂົ້າໄປເນາະ ເຂົ້າໄປຫ້ອງ ເຂົ້າໄປບ່ອນຢູ່ບ່ອນເຊົາຫັ້ນແຫຼະພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນກໍຊິຈັ່ງຊີ້ແຫຼະພີ່ນ້ອງ ແຕ່ວ່າຕ່າງກັນເນາະ ມື້ນີ້ເຮົາກໍເລີກເວັນເລີກອັນນ່າໄວແດ່ເນາະ ບາງມື້ບາງວັນເຮົາກໍເລີກຄ່ຳເລີກເດິກແດ່ພີ່ນ້ອງ. ຊິມາເວົ້າເລື່ອງອາຊີບທີ່ຂ້ອຍເຮັດນີ້ເນາະ ກໍຄືຊ່າງເນາະ ແຕ່ວ່າເປັນຊ່າງລະບົບສຳລັບຂ້ອຍເນາະ ງານລະບົບປະປາ ແລະ ສຸຂາພິບານເນາະ ຫຼືວ່າງານເດີນທໍ່ຕໍ່ທໍ່ຕາມຕຶກຕາມຄອນໂດ ຫຼືວ່າຕາມບ້ານ ຕາມບ້ານຈັດຊອກຈັດສັນນີ້ ແມ່ນວ່າເຮັດໄປໝົດທຸກຄົນເອີຍ. ກ່ຽວກັບອັນນັ້ນ ທໍ່ PVC ຫຼືວ່າກຳມະດອກກຳມະໄດນີ້ແມ່ນໝົດເນາະ ແລ້ວແຕ່ຜູ້ໃດຊິຖະໜັດ ແລ້ວແຕ່ຜູ້ໃດຊິເປັນເນາະ ອັນນີ້ມັນກະຂຶ້ນຢູ່ທີ່ວ່າສີໄມ້ລາຍມືຂອງໃຜຂອງລາວ ອັນນີ້ກະ ກ່ອນຂ້ອຍຊິໄດ້ມາຮອດເຖິງຈຸດນີ້ເນາະ ຂ້ອຍກະໄດ້ໄປຮູ້ກັບໝູ່ກັບພວກເນາະ ໝູ່ພວກວ່າໝໍນີ້ເຮັດງານອັນນີ້ແຫຼະ ໄດ້ເງິນເດືອນໜຶ່ງປະມານ 4-5 ໝື່ນເນາະ. ຫ້ວຍ ງານອີ່ຫຍັງ ຂ້ອຍເລີຍວ່າເນາະ ຕອນແລກໆເດ້ທຸກຄົນເອີຍ ຂ້ອຍກໍຍັງບໍ່ຈັກເນາະ ຂ້ອຍກໍບໍ່ຮູ້ວ່າມັນເປັນຈິງຫຼືບໍ່ຈິງເນາະ ກໍຈົນຂ້ອຍເດີນທາງມາຈົນຮອດທຸກວັນນີ້ແຫຼະ ຂອບໃຈໝູ່ຂອບໃຈເພື່ອນຫຼາຍໆເນາະ ທີ່ວ່າແນະນຳ ແລະກະຄ້ຳຈູນ ແລະກະບອກສອນກັນມາເນາະ ຈົນຂ້ອຍໄດ້ເປັນຊ່າງ.